ທາງແຂວງອຸດົມໄຊ ຈັດພິທີລົງເສົາເອກໂຄງການກໍ່ສ້າງ ແລະ ພັດທະນາຕຶກບໍລິການປິ່ນປົວຢູ່ໂຮງໝໍແຂວງ. ພິທີຈັດຂຶ້ນໃນວັນທີ 11 ມີນາ 2025 ທີ່ໂຮງໝໍແຂວງອຸດົມໄຊ ໂດຍການເຂົ້າຮ່ວມຂອງທ່ານ ບຸນຄົງ ຫຼ້າຈຽມພອນ ເຈົ້າແຂວງອຸດົມໄຊ, ທ່ານ ຄຳມະນີ ໄຊດົງຕາ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 4, ທ່ານ ຫຸມພັນ ອິນທະມຸງຄຸນ ຫົວໜ້າພະແນກສາທາລະນະສຸກແຂວງ, ມີອະດີດການນຳບໍລິສັດອາຍາ ຣອນດີນ ຈຳກັດຜູ້ດຽວ ແລະ ແຂກຖືກເຊີນຈາກພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານການກະກຽມວຽກງານຂອງໂຄງການ, ເຊິ່ງໂຄງການດັ່ງກ່າວແມ່ນການຮ່ວມມືລະຫວ່າງພະແນກສາທາລະນະສຸກແຂວງອຸດົມໄຊ ກັບບໍລິສັດອາຍາ ຣອນດີ ຈຳກັດຜູ້ດຽວ ທີ່ໄດ້ມີການລົງນາມເຊັນສັນຍາຮ່ວມກັນຕາມເອກະສານເລກທີ 1518/ຮມຄ ລົງວັນທີ 20 ທັນວາ 2024 ໃນຫົວຂໍ້ການສ້າງ ແລະ ພັດທະນາຕຶກບໍລິການທັນສະໄໝຢູ່ໂຮງໝໍແຂວງອຸດົມໄຊ. ຈາກນັ້ນ, ທ່ານເຈົ້າແຂວງອຸດົມໄຊໄດ້ຍົກໃຫ້ເຫັນບັນຫາຫຼາຍດ້ານໃນການພັດທະນາໂຮງໝໍ ແລະ ເນັ້ນໜັກໃຫ້ຄະນະພັກຄະນະນຳຂອງໂຮງໝໍກຽມຄວາມພ້ອມຫຼາຍດ້ານໃນປັດຈຸບັນ ແລະ ຕໍ່ໜ້າ, ມີດ້ານພື້ນຖານໂຄງລ່າງ, ອຸປະກອນການແພດທີ່ດີແລ້ວ, ຈະຕ້ອງພັດທະນາຍົກລະດັບບຸກຄະລາກອນທາງການແພດໃຫ້ມີຄວາມຮູ້ຄວາມສາມາດ, ມີລະບົບການບໍລິຫານຄຸ້ມຄອງທີ່ດີ, ປະກອບເຂົ້າຢູ່ໃນຕຶກບໍລິການທີ່ທັນສະໄໝທີ່ຈະເກີດຂຶ້ນ, ເຮັດໃຫ້ແຂວງອຸດົມໄຊມີໃບໜ້າອັນໃໝ່ທີ່ພົ້ນເດັ່ນດ້ານວຽກງານປິ່ນປົວ, ໃຫ້ກາຍເປັນໂຮງໝໍພາກທີ່ທັນສະໄໝ ເພື່ອຮອງຮັບການບໍລິການປິ່ນປົວໃຫ້ປະຊາຊົນພາຍໃນແຂວງ ແລະ ແຂວງໃກ້ຄຽງໃຫ້ມີຄຸນນະພາບ, ກ້າວໄປສູ່ໂຮງໝໍເພິ່ງຕົນເອງໃນອະນາຄົດ. ຈາກນັ້ນ, ໄດ້ພ້ອມກັນລົງເສົາເອກ ເພື່ອເປັນສິລິມຸງຄຸນໃຫ້ແກ່ໂຄງການດັ່ງກ່າວຕື່ມອີກ.